ທັງອ້າຍແກ້ວເນາະ ກັບຄົນນ້ອຍພີ່ນ້ອງເອີຍ ອະນາມອກອະນາໄມພີ່ນ້ອງເອີຍເນາະ. ຕອນຄ່ຳຕອນແລງ ຫຼັງຈາກຝົນຢຸດຕົກ ກະອາກາດກະແດດແລ້ວ ຝົນຟ້າອາກາດກະຍັງທັນໄດ້ຕົກ ກະເລີຍອະນາໄມພີ່ນ້ອງເອີຍເນາະ. ໂອ້ ກິນໝາກໄຟບໍ່ນີ້? ຢ່າກິນຫຼາຍເດີ ມັນຊິໄຟໄໝ້ທ້ອງນະ. ນີ້ແຫຼະ ກິນຫຼາຍບໍ່ໄດ້ເດ້ ກິນບໍ່ດີ ບໍ່ດີ ກິນຫຼາຍນີ້. ໄໝ້ທ້ອງເດ້ ໄໝ້ທ້ອງເຈົ້າໄດ໋ ມັນເປັນໄຟເດ້. ມາກິນແດ່ ຂໍກິນແດ່ ມາ ກິນແດ່ ມາ ນ້າບ່າວກິນແດ່ ມາ ມາ ນ້າບ່າວກິນແດ່. ໄວ້ໃຫ້ບໍ່? ໂອ້ ໃຫ້ໄດ໋ ຂອບໃຈເດີ. ມືດຝົນມາແລ້ວ ປຸ້ ພີ່ນ້ອງເອີຍ ມື້ແລງຕົກນີ້ ຫ້ວຍ ແຕ່ກ້ານຂຽດ ກ້ານອຶ່ງ ກ້ານກົບອີກແລ້ວນີ້. ຕົກແນ່ນອນເນາະ. ມັນຕົກນີ້ ໂອເຄເລີຍແລ້ວນີ້. ອໍ ມັນເລີ່ມແດດແລ້ວເນາະ ເຮົາເລີ່ມຫົດບາດນີ້. ຖ້າວ່າມັນຕົກມື້ແລງ ເຮົາກໍມື້ໜ້າຊິບໍ່ໄດ້ຫົດ. ເຂົາໄປຊື້ໃນຈຸດຊຸມແລ້ວບໍ່ມີບໍ່ເອື້ອຍ? ບໍ່ມີ ຫາເບິ່ງແລ້ວ. ອໍ ຫາເບິ່ງແລ້ວລາວວ່າ. ເພິ່ນວ່າຊິຊື້ໃຫ້ ເພິ່ນວ່າຫາບໍ່ເຫັນ ມາແຕ່ພຸ້ນ ເພິ່ນລືມ. ເອົາໆ ບໍ່ເປັນຫຍັງ ດຽວໃຫ້ອ້າຍແກ້ວແກ້ໄຂເບິ່ງ ໄປໃຫ້ລາວປາດກະຕຸກຈີ່ຮູມັນ. ນ້ຳ ສູບນ້ຳ ສູບນ້ຳໄວໆ. ຮູ້ຈັກຢູ່ ຫາກປາກຍັງປາກບໍ່ເປັນ. ອຶບ ເຮັດບາດນີ້. ເອົ້າ ຂຶ້ນບໍ່? ມີແຕ່ຄົນແລ້ວຊິລົງໄປນີ້ບາດນີ້. ເອົາລອງເບິ່ງ. ເນາະພີ່ນ້ອງ ເປີດພາບມາຕອນນີ້ກະຄ່ອຍຄ່ຳລົງແລງແລ້ວ ເປັນເວລາຢູ່ 5 ໂມງ ຂຽດຕະອອກຕະແອກ ຮ້ອງອອກແອກອອກແອກຢູ່ພີ່ນ້ອງເອີຍເນາະ. ປາດໂທ້ ມື້ເວັນນີ້ແດດແຮງພີ່ນ້ອງເນາະ ວ່າບ່າວນ້ອຍວ່າຊິເຂົ້າມາ ວ່າຊິໄປເບິ່ງແກງໜໍ່ໄມ້ ບໍ່ໄດ້ເບິ່ງຊ້ຳພີ່ນ້ອງເນາະ ແດດແຮງໂພດ ເຈັບຫົວພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ເຂົ້າມາຊ່ວງແລງພີ່ນ້ອງເນາະ ຕອນນີ້ກໍມືດຝົນມືດຟ້າມາແລ້ວພີ່ນ້ອງເອີຍ. ເອົ້າ ເວົ້າປີ້ນທ້ອງກໍເປັນບາດນີ້. ເອົາ ສະບາຍດີວັນ. ສະບາຍດີ ສະບາຍດີ ສະບາຍດີ. ມືດຝົນມືດຟ້າ ມືດຟ້າມືດຝົນ. ແມ່ນ. ຕົກແຮງວ່າ ກ້ານຂຽດກັບໄອ້ແກ້ວມື້ແລງນີ້ເນາະ ໄອ້ວັນ. ແມ່ນ. ໄປໄດ້ແກງໜໍ່ໄມ້ຮຽບຮ້ອຍເນາະ. ແກງຮຽບຮ້ອຍແລ້ວ. ກິນເປັນທີ່ຮຽບຮ້ອຍ. ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ. ກະຈົ່ງໄວ້ຢູ່ຕິເນາະ. ໂດຍ. ໂອເຄ ດຽວຂ້ອຍຊິອັນຫອບເມືອກິນຢູ່ເຮືອນ ຫອບເມືອກິນຢູ່ຫ້ອງພັກ. ໂອເຄ ໂອເຄ. ອໍ ກຳລັງໜຶ້ງເຂົ້າພີ່ນ້ອງເອີຍເນາະ. ນີ້ເດ້ ເປັດກະ ປາດໂທ້ ໃຫຍ່ໄວອີ່ຫຼີນີ້ ແປັບດຽວໜຶ່ງມີນ້ຳມີຂອງກິນອາຫານ ສຸດຍອດ. ເປັດນີ້ໃຫຍ່ໄວ ໂຄດໃຫຍ່ໄວເລີຍ ວ່າຊັ້ນຊະ. ໝາກະຈັກມາແຕ່ທີບໃດເນາະ ມາເຫັນແຖວນີ້ຂອງກິນຂອງຢູ່ ມັນແບບມັນເຫ່ຍມັນຕົກ ແຖວນັ້ນມານີ້ກະຜູ້ລ້ຽງກະປ໋ອງປາແຫຼະ. ໂອ້ຍ ກິນປ໋ອງປາແຫຼະທາງນັ້ນ. ວ່າແມງໝອກແມງໄມ້ກໍຫຼາຍເນາະ. ແມ່ນ ອາຫານຫຼາຍ ບໍ່ວ່າທີ່ສັດທັງຄົນພ້ອມ ພີ່ນ້ອງເອີຍເນາະ. ໂຕ ໄປຊິໄປຫົດຜັກ. ປູກໝາກຖົ່ວກໍ ປ້າ ໃຫຍ່ໄວອີ່ຫຼີນີ້ເນາະ. ອອກໝົດເລີຍເດ້. ອອກເບິດເລີຍ ເຕັມໝົດເລີຍ ເຕັມເບິດເລີຍ. ເບິ່ງ ເລາະເບິ່ງກ່ອນ ມີແຕ່ໝາກຖົ່ວນີ້. ຂະໜາດຢູ່ຄູ່ມື້ ເຫັນຄູ່ມື້ຍັງໃຫຍ່ໄວເນາະເນາະ. ແມ່ນ ທັນໄດ້ເພິ່ງອອກ. ພຸ້ນ ແມ່ນຫຍັງອັນນີ້ ໝາກຖົ່ວບໍ່ ຫຼືວ່າຫຍັງ? ໝາກຖົ່ວ ໝາກຖົ່ວປີ. ໝາກຖົ່ວປີ. ອັນນີ້ໝາກຖົ່ວເດືອນບໍ່? ຜັກຍາວ ໂຕຍາວນະ. ໂອ້ ອັນນີ້ໝາກຖົ່ວປີ. ໝາກຖົ່ວປີບໍ່ໂຕນີ້? ແມ່ນ. ອັນນີ້ປີໜຶ່ງຈະໄດ້ກິນເທື່ອໜຶ່ງ. ໂອ້ ອັນໝາກຖົ່ວເດືອນນີ້ເນາະ. ແມ່ນ. ເດືອນໜຶ່ງໄດ້ກິນເທື່ອໜຶ່ງອັນນີ້ ແຕ່ລະປີໜຶ່ງໄດ້ກິນເທື່ອໜຶ່ງ. ເອົ້າ ຄືຊິແມ່ນນັ້ນແຫຼະພີ່ນ້ອງເອີຍ ເວົ້າໄປແລ້ວ. ໂອ້ ຕ້ອງມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ໝາກພິກ ໝາກພາຍ ໂອ້ ໝາກແຕງ ແຕງ ບັດມັນໃຫຍ່ຈັກໜ້ອຍກະຊິອັນແຍກອອກເນາະ. ປູກຜັກອີ່ຕູກະເກີດໃຫຍ່ແລ້ວ ເກີດໃຫຍ່ແລ້ວ ກຳລັງເບ້ຍຂຽວເນາະ. ເອົາ ລໍການເວລາປ່ຽນໄປພີ່ນ້ອງເອີຍ. ເອົ້າ ຄົນນ້ອຍ ຄົນນ້ອຍ ມານີ້ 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 ຄົນນ້ອຍ ສະບາຍດີ ສະບາຍດີຄົນນ້ອຍ ໄວໆ ສະບາຍດີກ່ອນ. ປົງກ່ອນໝາກອັນນີ້ ສະບາຍດີ. ໂອ້ ໂອ້ ກິນໝາກໄຟບໍ່ນີ້? ຢ່າກິນຫຼາຍເດີ ມັນຊິໄຟໄໝ້ທ້ອງນະ. ນີ້ແຫຼະ ກິນຫຼາຍບໍ່ໄດ້ເດ້ ກິນບໍ່ດີ ບໍ່ດີ ກິນຫຼາຍນີ້. ໄໝ້ທ້ອງເດ້ ໄໝ້ທ້ອງເຈົ້າໄດ໋ ມັນເປັນໄຟເດ້. ຍ່າງໄປໃສນະ? ບໍ່ ອອກຮ້ອນທ້ອງແລ້ວບໍ່? ຮ້ອນແລ້ວບໍ່ບາດນີ້? ສົງໄສໄຟໄໝ້ທ້ອງແລ້ວບັກນີ້ນະ. ໄປເລັວບາດນີ້ ໄປແລ້ວ ໄປແລ້ວ ໄປແລ້ວ. ໄປທາງໃດບາດນີ້? ມານັ່ງ ນັ່ງກ່ອນລາວວ່າ ພີ່ນ້ອງເອີຍ. ແຊບບໍ່? ໂອ້ ບໍ່ແຊບ ແກງຫົວ. ເອົາ ຄືກິນຊະ ບໍ່ແຊບ ແນວໃດນີ້ນະ? ຮະ ບໍ່ແຊບບໍ່ ຫຼືວ່າແຊບ? ອໍ ກິນເປັນຕາຢາກແທ້ອັນນີ້ ກິນເປັນຕາແຊບແທ້ອັນນີ້ບໍ່? ໂອ້ ອໍ ຈະສະໝັກ ຄັກໆໆ ມາກິນແດ່ ຂໍກິນແດ່ ມາ ກິນແດ່ ມາ ນ້າບ່າວກິນແດ່ ມາ ມາ ນ້າບ່າວກິນແດ່ ໄວ້ໃຫ້ບໍ່? ໂອ້ ໃຫ້ໄດ໋. ຂອບໃຈເດີ ຂອບໃຈເດີ. ງຶກຫົວກໍໄດ້ ເອົາ ງຶກຫົວ ງຶກຫົວ. ໂດຍບໍ່ເປັນກໍງຶກຫົວກໍໄດ້. ໄປ ເຂົ້າມາ ຝົນຊິຕົກແລ້ວບາດນີ້ ໄປ. ມາ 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 ມາ. ໂອ້ ບອກຟັງຄວາມແທ້ເຮີ້ຍນີ້ ມາກໍມາ. ເອີວ່າ ບອກຟັງຄວາມບາດນີ້ ມາພີ້. ເອີ ມາ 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 ເຂົ້າມາ ຝົນຊິຕົກ. ຢຽບຫຍັງ? ຢຽບກະແຫຼະໄກ່ບໍ່? ຮະ ຫຼືວ່າແນວໃດ? ຢຽບຂີ້ໄກ່ບໍ່? ໂອ້ ຢຽບໝາກມ່ວງ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເຂົ້າມາ ເຂົ້າມາ ເຂົ້າມາພີ້ ຝົນຊິຕົກແລ້ວ ເຂົ້າມາ ເຂົ້າມາ. ເອີ ເອົ້າ ບອກຟັງຄວາມເຮີ້ຍບັດ. ມາ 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 ສະໝັກມາພ້ອມເລີຍ. ມາ ເຂົ້າມາໃນເຮືອນພີ້ເດີ ມາໃນເຮືອນພີ້. ເຂົ້າມາ ເຂົ້າມາ ເຂົ້າມາລູກ. ນີ້ ຝົນຊິຕົກແລ້ວ ໂຕໝາກໄຜ່ນຳເນາະ. ໂອ້ຍ ໄປນັ່ງກິນໃນຕຽງລູກ ໄປ ໄປ. ເພິ່ນຮູ້ຈັກຄວາມຢູ່ ແຕ່ວ່າເພິ່ນບໍ່ຈັກ ເພິ່ນເວົ້າບໍ່ເປັນ. ອີຫຍັງຍຸງ? ຫຶ ນິໄສ ໄປແລ້ວ ຍຸງ ຍຸງບໍ່? ໂອ້ຍ ບໍລິຈາກມາແດ່ ບໍລິຈາກເລືອດ. ໂອ້ ຢ່າກິນຫຼາຍເດີ ພໍແລ້ວ. ເບິ່ງເອົາມາ ອັນນີ້ເຂົາບໍ່ໃຫ້ກິນຫຼາຍເດີ ເອີຍ ໝາກໄຟນີ້ ບໍ່ ພໍແລ້ວ. ອ່ະ ນີ້ ອັນຕະລາຍເດ້. ເອີ ເຂົາວ່າບໍ່ໃຫ້ກິນຫຼາຍ ໝາກໄຟນີ້ ມັນແພ້ທ້ອງ. ເບິ່ງຊິມັນຊິຫວານຢູ່ຫວາ. ພໍກິນຢູ່ ຫວານຢູ່. ແຕ່ພໍແລ້ວ ຄົນນ້ອຍເພິ່ນຍັງກິນໃສ່ ກິນໃສ່ ມັນຫວານຢູ່. ເນາະ ພີ່ນ້ອງ ເຂົ້າມາທາງຊ່ວງແລງໆ ທາງອັນຄອບຄົວເພິ່ນກຳລັງໜຶ້ງເຂົ້າໜຶ້ງນ້ຳເນາະ. ເນາະ ພີ່ນ້ອງ ອ້າຍແກ້ວລາວໄປໃສເກາະ? ລາວໄປຊື້ນ້ຳ. ອໍ ໄປຊື້ນ້ຳ ໄປສອງຄົນບໍ່? ແມ່ນ. ປ້າດ ຕະໜັກຄົນກໍພໍແຮງແລ້ວເນາະ ລົດຖີບ ຍັງມີນ້ຳອີກຢູ່. ເອີ ໄປຊື້ນ້ຳກິນ ພີ່ນ້ອງເອີຍ ທາງອ້າຍແກ້ວລາວກໍ ພໍດີກະຊ່ວງແລງໆ ເພິ່ນເຂົ້າມາຕອນນີ້ ມື້ເວັນນີ້ແດດແຮງໂພດ ປວດຂະໝັບມຸບຢູ່. ລົດໃຜມາ? ໂອ້ ຕົກນະແມ່ ໄປກ່ອນເດີພີ່ນ້ອງເດີ ພັກຜ່ອນກ່ອນ. ໂອເຄພີ່ນ້ອງ ປິດໂໝດເຄື່ອງບິນແລ້ວບາດນີ້ເນາະ. ໃຫ້ທາງເອື້ອຍເພິ່ນຫາບນ້ຳເຂົ້າມາກ່ອນ. ມືດຝົນມາແລ້ວ ປຸ້ ພີ່ນ້ອງເອີຍ. ມື້ແລງຕົກນີ້ ຫ້ວຍ ແຕ່ກ້ານຂຽດ ກ້ານອຶ່ງ ກ້ານກົບອີກແລ້ວນີ້. ຕົກແນ່ນອນເນາະ. ເອີ ຕົກນີ້ໂອເຄເລີຍແຫຼະນີ້. ອໍ ມັນເລີ່ມແດດແລ້ວເນາະ ເຮົາເລີ່ມຫົດບາດນີ້. ຖ້າວ່າມັນຕົກມື້ແລງ ເຮົາກໍມື້ໜ້າຊິບໍ່ໄດ້ຫົດ. ຕົກໜ້ອຍໆ ຮະ ໄປໃສລະ? ມາເດີ ມາເດີ ມາພີ້ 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 ມາ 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 ມາ. ເພິ່ນໄປເບິ່ງວ່າພໍ່ ເອີ ເພິ່ນຄິດວ່າພໍ່ເພິ່ນມາ. ເອີ ມາໄວ ມາໄວ ເຂົ້າມາໃນພີ້. ບໍ່ ຄົນນ້ອຍນີ້ກໍຊິໄຄກວ່າຢູ່ດອກ ເພິ່ນບໍ່ອັນນັ້ນປານໃດ ເພິ່ນບອກຟັງຄວາມຢູ່ເດ້. ໂອ້ຍ ຜັກຫອມຂ້ອຍກຳລັງອອກເດ້. ເອີ ຜັກຫອມ. ຢ່າເຂົ້າມາເດີ ດຽວມາລົກຜັກແມ່. ບໍ່ເຂົ້າໄປລູກ ບໍ່ເຂົ້າໄປ. ເບິ່ງ ເບິ່ງ ອັດກ່ອນ. ຢ່າເຂົ້າລູກ ປິດລະຫັດກ່ອນເບິ່ງ. ເອີ ເຈົ້າເຂົ້າບໍ່ໄດ້ລະ. ນີ້ມາຫຼິ້ນຢູ່ພີ້ ມາໄວ ມາໄວ. ເອີ ມີເຜືອນອັນນະ ມີບົວນະ ໂຫດຈ້າຈ້ານະ. ແມ່ນ ອັນນີ້ມັນຢາກອັນນັ້ນເດ້ ມັນຢາກຫັກ ກົກມັນຫັກ. ແມ່ນ ມັນຫັກ ແມ່ນ. ໂອ້ ຮູ້ແລ້ວ ຮູ້ແລ້ວ ເບິ່ງ ຫາກະປ໋ອງເຈາະຮູເອົາ ຫາຕະປູເຈາະ. ເບິ່ງ ຂ້ອຍຊິເຮັດລອງເບິ່ງ ມັນຊິໄດ້ຢູ່ບໍ່ເນາະ. ຫາກະຕຸກກໍໄດ້ເບິ່ງ ກະຕຸກສະອາດ ເຈາະຮູ. ອໍ ເຂົາໄປຊື້ໃນຈຸດຊຸມແລ້ວບໍ່ມີບໍ່ເອື້ອຍ? ບໍ່ມີ ຫາເບິ່ງແລ້ວ. ອໍ ຫາເບິ່ງແລ້ວລາວວ່າ. ເພິ່ນວ່າຊິຊື້ໃຫ້ ເພິ່ນວ່າຫາບໍ່ເຫັນ ມາແຕ່ພຸ້ນເພິ່ນລືມ. ເອົາ ບໍ່ເປັນຫຍັງ ດຽວໃຫ້ອ້າຍແກ້ວແກ້ໄຂເບິ່ງ ໄປໃຫ້ລາວປາດກະຕຸກຈີ່ຮູມັນ. ເປັນຫຍັງ? ດັງຕູ ຜັກອັນນີ້ບໍ່? ໂອ້ ຜັກດັງຕູລະຫວ່ານຊ່ວງນີ້ ເກີດແລ້ວພີ່ນ້ອງ ເກີດແລ້ວ. ເອີ ອາດິວຫວ່ານ. ໂອ້ ອາດິວເພິ່ນຫວ່ານເກີດເສີຍເນາະ. ເອີ ໝາກພິກນີ້ກໍເປັນໄວ້ອັນນີ້ເດ້. ເຂົາບໍ່ມີແບ້ກັດແລ້ວປົ່ງໄວ້ເດ້. ແມ່ນ. ຄືໃນເຮືອນນະ ແບ້ກັດແລ້ວມັນບໍ່ນານປົ່ງ. ເອົາຜັກອີ່ຕູ ອັນນີ້ອາກາດອາດິວແລະຫວານ. ປາດ ຕົວເປັນກ້ອນເປັນໂງນຢູ່ເນາະ. ເປັນຈຸ່ມຢູ່. ນີ້ຜັກຫອມປ້ອມ ຜັກຫອມປ້ອມ ອອກແລ້ວບໍ່? ຜັກຫອມປ້ອມ ອອກແລ້ວ. ໂອເຄ. ເອີ ໂຕ ງຽບສະຫງັດບາດນີ້ ລົມກໍບໍ່ມາເລີຍ ໃບໄມ້ກໍບໍ່ຕີງ. ເນົາຊິຕົກຝົນແລ້ວນີ້ເນາະ ຊິຕົກຝົນແລ້ວພີ່ນ້ອງເອີຍ. ໃກ້ແລ້ວ ໃກ້ແລ້ວ ພໍດີເປະ ພໍດີອອກພ້ອມເຫັດນະ. ຕອນນີ້ເຫັດອອກອີກນີ້ ອອກຫຼາຍເລີຍຕົວນີ້. ເປັນຫຍຸ້ມ ເປັນຫຍຸ້ມເລີຍ ມີແຕ່ຊິ ມັນໃຫຍ່ຂຶ້ນມາແລ້ວກໍຫຼົກອອກບາດນີ້. ແມ່ນ. ບົງໄວ້ ຫາບ່ອນປູກແລ້ວບາດນີ້. ເປັດໄວ້ ມັນກໍເປັນແລ້ວ. ນ້ຳມັນລົງແລ້ວ. ນ້ຳລົງບໍ່? ນ້ຳໃນນີ້ຢາກນອນເນາະ ຍັງຫຼັບຕະຫຼອດ ບໍ່ຢາກຂຶ້ນມາອີກ ໄດ້ປຸກອີກ ອຳອາເວີໄດ້ຕື່ນຕະຫຼອດເນາະ. ແມ່ນ. ພີ່ນ້ອງເອີຍ ຈັ່ງໃດບາດນີ້ ອອກແລ້ວ ຕ້ອງໄດ້ປຸກອີກ ນ້ຳນີ້ກໍໄດ້ ຄືວ່າແລ້ວມັນບໍ່ເລິກປານໃດເນາະ. ແມ່ນ. 30 ບໍ່ ປະມານນັ້ນ. ອາເບີຍລະເລິກ 40 ບໍ່ ປະມານນັ້ນຕິ. ໄປຖາມໄອ້ແກ້ວເນາະ ໄປໃສ່ມອງບໍ່ວ່າ ຫຼືວ່ານ້ຳຍັງຫຼາຍບໍ່? ນ້ຳຫຼາຍ ລີບໄປຫາໜໍ່ໄມ້ມື້ເຊົ້ານີ້. ເບິ່ງແລ້ວເນາະ ນ້ຳຍັງຫຼາຍຢູ່. ຫຼາຍ. ແມ່ນແຫຼະ ແມ່ນແຫຼະ ໃສ່ບໍ່ໄດ້. ມັນໄປຕົກຈະອີກມື້ແລງແຮງ ແຮງກະເຕັກຊະກ່ອນ ລົງບໍ່ໄດ້ແລ້ວ. ຕຶກສະດຸ້ງບໍ່ຖືກບໍ່ເນາະ. ແຖວເຊນ້ຳໄຫຼເດ້ ມັນໄຫຼ. ຄັນແມ່ນຢູ່ແຖວບ້ານເຂົາເຈົ້າ ອັນແມ່ນກໍຕຶກຢູ່ໃນຫ້ວຍ ຫ້ວຍຫຍັງວະ ຈັກຊື່ຫ້ວຍຫຍັງລະລືມລະ ໃນສຸຍ ຢູ່ສຸຍ. ເອົາ ອອກກຳລັງກາຍຍາມມື້ແລງ. ໃຫ້ຄົນນ້ອຍນີ້ສູບ ສູບດູຄົນນ້ອຍ ສູບດູນິວ ສູບ ສູບ ອັນນິວ ອັນນິວ ສູບນ້ຳ ສູບນ້ຳ ສູບນ້ຳໄວໆ. ຮູ້ຈັກຢູ່ ຫາກປາກຍັງປາກບໍ່ເປັນ. ສູບ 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 ອຶບ ເຮັດບາດນີ້ ເອົ້າ ຂຶ້ນບໍ່? ມີແຕ່ຄົນແລ້ວຊິລົງໄປນີ້ບາດນີ້. ເອົາລອງເບິ່ງ ສູບ ສູບ ສູບເລັວ ສູບ ສູບບໍ່ໄດ້. ຂະໜາດຜູ້ໃຫຍ່ແທ້ໆຍັງດຶງຂຶ້ນບໍ່ຢາກຂຶ້ນ. ໂອ້ ມັນຂືດ ບໍ່ ນ້ຳມັນລົງ ນ້ຳລົງ ນ້ຳມັນລົງຫາສູບ. ແມ່ນໆ. ເມື່ອຍແຮງແລ້ວອະ. ເອົ້າ ເອົ້າ ເຮັດໄດ້ບາດນີ້ ເອົ້າ ເສັດ ຕາຍບາດ. ໃຫຍ່ມາຈັ່ງສູບ ໃຫຍ່ມາແລ້ວເຂົ້າໂຮງຮຽນເດີ ເຂົ້າໂຮງຮຽນຢູ່ໃນບ້ານນີ້ແຫຼະ. ໂອ້ຍ ລັດຂຶ້ນ ມ.1 ໂລດ ເປັນບໍ່ເປັນບໍ່ຈັກ ຈົບໄວໆວ່າຊັ້ນ. ກ່ຽວເຂົ້າຈະໃຫ້ເຂົ້າແລ້ວອະດິວ ອອກອະນຸບານກ່ອນ ກ່ອນແລກໆກໍໄດ້. ຢູ່ຫັ້ນເດີລູກເດີ ແມ່ໄປຫົດຜັກກ່ອນ. ດິວນີ້ຈັກປີເກາະ? ດິວ 4 ປີກວ່າແລ້ວ 4 ປີ ຫ້າແລ້ວ ຫົກ ເຈັດ ແປດ ເບິ່ງ ປີໜ້າກະຫ້າແລ້ວ 5-6 ປີຈັ່ງເຂົ້າກໍໄດ້. ເອົາວ່າມັນເວົ້າອອກກ່ອນເນາະ. ຈຸຂ້ອຍນີ້ 8 ປີໄດ້ເຂົ້າໂຮງຮຽນ 7-8 ປີ. ກະຖ້າວ່າເຂົາຮັກສາໄດ້ກະເຂົ້າແຕ່ນ້ອຍກໍໄດ້ ແຕ່ວ່າມັນຮັກສາຍາກ. ມັນຊິຫັກປາຍມັນ ຢ້ານມັນແບບມັນ ອັນນີ້ນ້ຳມັນລົງແຮງໂພດຫັ້ນນະ. ແມ່ນ. ຢ້ານກົກມັນໄຫງ່ຂຶ້ນມາ ກົກມັນປີ້ນທ້ອງຂຶ້ນມາເຮັດໄດ້ບັດນີ້ ປີ້ນທ້ອງສະລະແງງຢູ່ພີ່ນ້ອງເອີຍ. ມັນລົ້ມມັນແຫຼະ ມັນລົ້ມເດ້ ບໍ່ຄືເຮົາໃສ່ບົວຫົດເຈັດ ບົວນ້ອຍໆ ຄັ້ງທຳອິດນີ້ ເດ້. ໂອ້ ເສຍດາຍເດ້ ຫງາຍທ້ອງໝົດລະ ຫງາຍທ້ອງ. ຢ່າມັນ ຢ່າມັນ ຖ້າໃຫ້ແກ້ວມາໃຫ້ລາວເຮັດອັນບົວໃຫ້ເດີ. ໃຫ້ລາວເອົາຕະປູເຈາະ ເຈາະ ເຈາະ ຫາກະປ໋ອງ ຫຼືວ່າຕຸກນ້ຳ ກະປ໋ອງອັນຫຍັງເນາະ. ຜັກຫອມນີ້ມັນນານອອກ. ຫົດແລ້ວບໍ່ໝາກແຕງນະ? ເອົາຫົດໃສ່ໝາກແຕງເອົາ. ບໍ່ເຮັດນຳ ບໍ່ເຮັດ. ໂອ້ຍ ຜັກຂ້ອຍລົ້ມໝົດ. ອ່ະ ຢ່າມັນ ເຮີ ສຽງຫຍັງເດ້ ກອງແກງ ກອງແກງມາແລ້ວ. ໂອ້ ປ້າ ຕ້ອງຄົນຕ້ອງນ້ຳບາດນີ້. ສະບາຍດີ ປ້າມືລົດຖີບ ໄຫຼລົງມາ. ສະບາຍດີ ສະບາຍດີ ໂດຍ ໂດຍ. ເອົ້າ ສະບາຍດີບາດນີ້ ສະບາຍດີ. ວູ້ ປ້າ ໂທ້ ເກືອບແມ່ນຫົວສັກລົງຂີ້ຕົມ. ໄດ້ພຽງອັນນີ້ ຮະ ໄດ້ຫຍັງອັນນີ້ ໄດ້ຫຍັງມາສູ່ນ້ອງກິນ ໄດ້ລົດມາກິນບໍ່? ຂະໜົມລົດບໍ່ນະ? ໃຫ້ນ້ອງອັນໜຶ່ງ ໃຫ້ນ້ອງ ໃຫ້ນ້ອງ ໃຫ້ນ້ອງ. ເອີຍ ເອົາ ເອົາສີໃດກໍໄດ້ ເອົາ ນີ້ ນີ້ ເອີ ເອົານ້ອງເດີ ນີ້ ຫຳ ຫຳ ຊິເຮັດຫຍັງ? ເອົາ ນີ້ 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 ຄືຫຍັງອັນນີ້? ຂະໜົມເປັນຫຍັງຄືເປັນອັນນັ້ນອັນນັ້ນບໍ່? ເປັນໃດລົດຊາດ? ປ່ຽວໆ ປ່ຽວໆ ຫວາ? ມື້ນີ້ບໍ່ໄດ້ໄປເນາະ ສາຍມອງ ນ້ຳຫຼາຍບໍ່? ນ້ຳມັນຫຼາຍເນາະ. ມີແຕ່ມັນແຫ້ງລົງຈັກໜ້ອຍກ່ອນ ໃສ່ກະຢ້ານຝົນຫັ້ນນະ ຝົນພັດໄປເນາະ ມື້ແລງເນາະ. ແມ່ນ. ຊິໄດ້ລຸກແຕ່ອັນເດິກໆອີກແລ້ວນີ້ ຊິໄດ້ບຸກຝົນແລ້ວໄປ ເບິ່ງ ຢ້ານມອງຂາດ. ນີ້ພີ່ນ້ອງ ລົດບັນທຸກພີ່ນ້ອງເອີຍ ບັນທຸກຄົນ ບັນທຸກນ້ຳໄດ້ເບິດເລີຍອັນນີ້. ແມ່ນ. ໂພດໂພ. ບໍ່ໄດ້ລົດຖີບລະກະໄຄແນ່ ແຕ່ເຮົາແບກເອົາຄື ໂອ້ ແບກນີ້ອັນຕະລາຍເລີຍ. ແມ່ນ. ແບກນີ້ໂຄດເລີຍ ໂຄດໜັກ. ອັນນີ້ກະເບົາແນ່ຈັກໜ້ອຍ. ແມ່ນ ເບົາແນ່. ໂອເຄ ບາດນີ້ ແຕ່ກ່ອນແບກ ໂອ້ ເພື່ອຊິຮອດ ໂອ້ຍ ເນາະ. ແມ່ນໆໆ ແບກເພື່ອຊິຮອດເນາະ ບໍ່ໄຫວແຮງ. ໂອເຄ ເອົາໄວ້. ໄອ້ແກ້ວ ຈະມີກະປ໋ອງບໍ່? ມີປ໋ອງມີຫຍັງແບບເຈາະໃຫ້ຫົດຜັກນະ ມັນຮູນ້ອຍ ອັນນີ້ວິດແລ້ວມັນຮູໃຫຍ່ໂພດ. ແມ່ນ. ມັນປີ້ນທ້ອງໃຫ້ບໍ່ຜັກນະ ມັນຫງາຍທ້ອງເລີຍ ສະລະແງ່ງຢູ່. ປີ້ນທ້ອງສະລະແງ່ງຢູ່ ມີແຕ່ຫາກະຕຸກເຈາະ ເອົາຕະປູເຈາະ. ດຽວຊິເຮັດຢູ່ດອກ. ໂອເຄ ໂອເຄ. ໂດຍ. ດຽວໃຫ້ທາງອ້າຍເພິ່ນເຮັດພີ່ນ້ອງເນາະ. ພີ່ນ້ອງເນາະ ຕອນນີ້ຄລິບນີ້ເນາະພີ່ນ້ອງ ກະບໍ່ມີຫຍັງຫຼາຍ ຄລິບນີ້ກະຄືມາອັບເດດທາງສວນຜັກສວນຫຍ້າເນາະພີ່ນ້ອງ ວ່າໄປຮອດຂັ້ນໃດແລ້ວພີ່ນ້ອງເນາະ. ແລ້ວກະຖ້າວ່າຝົນຕົກມື້ແລງ ທາງບ່າວນ້ອຍກະຊິໄປກັບອ້າຍແກ້ວເນາະພີ່ນ້ອງ ໄປຍິງກົບຍິງຂຽດເບິ່ງວ່າຊັ້ນຊະເນາະ. ແລ້ວກະຊິພາທາງທີມງານໄປພ້ອມເນາະພີ່ນ້ອງ. ໄປມື້ນະ ໂອ້ ໂຄດມ່ວນເລີຍພີ່ນ້ອງເນາະ ຈັບກົບຈັບອຶ່ງ ຈັບຂຽດ. ປາໂຕ ຝົນຕົກ ກະຖືວ່າອາຫານນີ້ກະຫຼາຍພໍສົມຄວນເນາະພີ່ນ້ອງ. ຖືກແລ້ວພີ່ນ້ອງເອີຍ ທີ່ທາງອ້າຍແກ້ວເອື້ອຍວັນເພິ່ນມາຢູ່ນີ້ເນາະ ກະອາຫານກະຫຼາຍພໍສົມຄວນ. ອີກຢ່າງກະມາຢູ່ໃກ້ໜອງລວມເນາະພີ່ນ້ອງເນາະ. ມີກຸ້ງ ມີປາຊິວ ມີປາຕ່າງໆຫັ້ນແຫຼະເນາະ. ດຽວຈັກໜ້ອຍປາບືນຂຶ້ນມານີ້ ມັນບືນຂຶ້ນມາທົ່ວທີບພີ່ນ້ອງ ເວລາຝົນຕົກເນາະ ມັນລົງໄປຫັ້ນ ປາຂໍ້ ປາດຸກ ປາຫຍັງກະອາດຊິຫຼາຍຫັ້ນແຫຼະ. ດຽວກະຖ້າບ່າວນ້ອຍມີງົບ ບ່າວນ້ອຍກະຊິຊື້ແຫມາໃຫ້ເພິ່ນຫວ່ານເນາະພີ່ນ້ອງເນາະ. ເອົາມອງໄປໃສ່ລອງເບິ່ງ ຫຼືວ່າຈັ່ງໃດກະວ່າກັນໄປເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກະດຳລົງຊີວິດແບບທຳມະຊາດ ມະຊາດນີ້ແຫຼະ. ບ່າວນ້ອຍກະມັກໄປແບບຊີ້ຄືກັນພີ່ນ້ອງເນາະ. ເຫັນທາງຄອບຄົວເພິ່ນຫາກິນແບບຊີ້ ບ່າວນ້ອຍກະມີຄວາມສຸກໄປອີກຢ່າງພີ່ນ້ອງເນາະ. ເຫັນເພິ່ນມີຄວາມສຸກ ໄດ້ມີໂອກາດເຂົ້າມາເນາະພີ່ນ້ອງ. ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ຜູ້ໃຫຍ່ໃຈດີເບິດທຸກໆທ່ານ ແລະກໍທຸກໆຊ່ອງເນາະ ມາຊ່ວຍເຫຼືອ ກໍຄືທີມງານນັ້ນແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ. ກະນີ້ແຫຼະພີ່ນ້ອງເນາະ ເບິ່ງແຍງກັນໄປວ່າຊັ້ນຊະ ມີສ່ຳໃດກໍກິນສ່ຳນັ້ນພີ່ນ້ອງເນາະ. ແລ້ວກໍມີເຫັດມີຫອນອອກມາວ່າຊັ້ນຊະເນາະ. ໂດຍ ໄປຊະພີ່ນ້ອງ ກໍພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.